ທ່ານຜູ້ຊົມ, ກິດຈະກຳສະຫຼອງ 30 ປີຂອງບໍລິສັດຢາສີຟ້າອອກແບບ ຫຼື Blue Glass Design Group ໄດ້ຈັດງານພົບປະແລກປ່ຽນປະສົບການ ແລະ ຜົນງານຂອງນັກອອກແບບ, ອາຈານ ແລະ ນັກສຶກສາຂອງລາວ ແລະ ປະເທດເພື່ອນບ້ານ. ບໍລິສັດຢາສີຟ້າອອກແບບ ຫຼື Blue Glass Design Group ໄດ້ຈັດງານພົບປະແລກປ່ຽນປະສົບການ ແລະ ຜົນງານຂອງບັນດາອາຈານ ແລະ ນັກອອກແບບຂອງລາວ ແລະ ປະເທດເພື່ອນບ້ານ, ປະເທດໄທ. ການຈັດງານຄັ້ງນີ້ເພື່ອເປັນການແລກປ່ຽນປະສົບການ, ສົ່ງຕໍ່ແຮງບັນດານໃຈສູ່ນັກອອກແບບຮຸ່ນໃໝ່ ໃຫ້ໄດ້ສຳຜັດແນວຄວາມຄິດຈາກເຈົ້າຂອງຜົນງານການອອກແບບທີ່ມີຊື່ສຽງໂດ່ງດັງຈາກປະເທດໄທ ທີ່ສາມາດຈະນຳເອົາມາຕໍ່ຍອດປະສົບການຂອງນັກອອກແບບຮຸ່ນໃໝ່ໃນການກ້າສະແດງອອກ ເພື່ອຍົກລະດັບຄວາມຮູ້ຄວາມສາມາດຂອງຕົນອອກສູ່ສາຍຕາຂອງມວນຊົນ, ສ້າງສັນຜົນງານໃຫ້ກ້າວທັນກັບຍຸກສະໄໝໃໝ່ ກໍຄືຍຸກດິຈິຕອນ ແລະ AI. ค่ะ ສຳລັບຄັ້ງນີ້ກໍກະວ່າ ສຳລັບການມາໃນຄັ້ງນີ້ກໍຄິດວ່າຈະນຳເອົາປະສົບການຕົວຈິງທີ່ຕົວເອງໄດ້ຢູ່ກັບວົງການການອອກແບບໃນໄລຍະ 20 ກວ່າປີຜ່ານມານີ້ ນຳມາແລກປ່ຽນກັບນັກອອກແບບທີ່ມາຮ່ວມໃນງານຄັ້ງນີ້. ໃນນາມທີ່ຂ້າພະເຈົ້າເຮັດວຽກກັບຫຼາຍປະເທດ, ບໍ່ວ່າຈະເປັນໄທ, ຍີ່ປຸ່ນ, ເກົາຫຼີ ແລະ ອິນໂດເນເຊຍ, ບັນດາປະເທດເຫຼົ່ານີ້ໄດ້ມີຫຼາຍຢ່າງທີ່ຫຼາກຫຼາຍ, ເຊິ່ງຈະນຳເອົາປະສົບການທີ່ເຮັດວຽກນຳຫຼາຍໆປະເທດເຫຼົ່ານີ້ມາແລກປ່ຽນກັນ. ສຳລັບງານໃນຄັ້ງນີ້ໄດ້ເອົາຫຼາກຫຼາຍປະສົບການມານຳສະເໜີ ແລະ ແລກປ່ຽນ. น่าจะไปลิงก์กับเขาได้ในแบบแต่ละຄົນ แต่ละมุมมอง จริงๆ งานออกแบบมันสัมพันธ์กับวิถีชีวิต ການມາລາວຄັ້ງນີ້ຮູ້ສຶກຕື່ນເຕັ້ນຫຼາຍ ເພາະໄດ້ມາຮຽນຮູ້ວັດທະນະທຳເພື່ອນບ້ານ ເຊິ່ງດົນໄດ້ມາເທື່ອໜຶ່ງ. ເພາະສະນັ້ນການອອກແບບແມ່ນມັນຕິດພັນກັບການດຳເນີນຊີວິດ ຫຼືວ່າວິຖີຊີວິດ. ພວກເຮົາໄດ້ແລກປ່ຽນປະສົບການເຊິ່ງກັນແລະກັນຂອງສອງປະເທດ. ປະເທດລາວເປັນປະເທດທີ່ມີວັດທະນະທຳທີ່ເລິກເຊິ່ງ. ນັ້ນກໍໝາຍຄວາມວ່າລາວເຮົານີ້ມີຕົ້ນທຶນທາງວັດຖຸດິບໃນຄວາມຄິດສ້າງສັນທີ່ບໍ່ນ້ອຍໜ້າຈາກປະເທດອື່ນ. ຢາກໃຫ້ທຸກຄົນໄດ້ມີຄວາມສຸກກັບວຽກທີ່ຕົນເອງມັກ, ເພາະວ່າຖ້າເຮົາຮັກແລ້ວ, ສິ່ງທີ່ເຮົາເຮັດອອກມາມັນຈະອອກມາໄດ້ດີ. ສຳລັບຜົນງານທີ່ນຳມາສະເໜີ ແລະ ແລກປ່ຽນໃນຄັ້ງນີ້ ແມ່ນໄດ້ຈັດວາງສະແດງໃນຫຼາຍປະເທດ, ເຕັມໄປດ້ວຍຫຼາກຫຼາຍໃນດ້ານສິລະປະການອອກແບບທີ່ມີປະສົບການມາໄດ້ຫຼາຍປີແລ້ວ. ຄວາມຕັ້ງໃຈກໍແມ່ນເພື່ອມາແລກປ່ຽນເນາະ ຄວາມຄິດແລກປ່ຽນເລື່ອງການອອກແບບ ແລ້ວກໍຍົກລະດັບການອອກແບບ. ທີ່ມານີ້ກໍມີອາຈານຈາກມະຫາວິທະຍາໄລແຫ່ງຊາດ ເປັນຝ່າຍອອກແບບ ຫຼືວ່າຝ່າຍສະຖາປັດ ເພິ່ນກໍມາຮ່ວມນຳ. ແລະ ພວກເຮົາເອງເລິກໆນີ້ແມ່ນຢາກເວົ້າວ່າຍຸກນີ້ແມ່ນຍຸກຂອງ AI ແລະ ພວກເຮົາພະຍາຍາມໃຫ້ຢູ່ເທິງຂອງ AI ບໍ່ແມ່ນວ່າໃຫ້ AI ມາທຳລາຍພວກເຮົາ. ເຮົາກຳລັງລົມກັນວ່າເຮັດວິທີໃດໃຫ້ໃຊ້ AI ເປັນປະໂຫຍດເພື່ອຮັບໃຊ້ການອອກແບບເຈົ້າ. ດຽວນີ້ຫັ້ນຮູ້ສຶກວ່າທີ່ຈິງແລ້ວເຂົາກໍເກັ່ງຫຼາຍ ແຕ່ວ່າເຂົາບໍ່ໄດ້ອອກມາ ໂອກາດອອກມາສະແດງໂຕເນາະ. ທີ່ວ່າຂ້າພະເຈົ້າເອງກໍຮອດອາຍຸທີ່ວ່າຕ້ອງໄປກະສຽນແລ້ວ ແລະ ກໍຈຶ່ງຢາກມອບເວທີໂຕນີ້ໃຫ້ຜູ້ສືບຜູ້ຕໍ່ໄປ, ຈຶ່ງພະຍາຍາມດຶງນັກອອກແບບຈາກຕ່າງປະເທດມາໃຫ້ຄວາມຮັກແພງກັບພວກເຮົາ ແລະ ກໍຈັດງານຂຶ້ນປະຈຳເຈົ້າ. ເພາະວ່ານັກອອກແບບນີ້ກໍຄື troubleshooter ເນາະ ໝາຍຄວາມວ່າຜູ້ທີ່ວ່າປັບປຸງ ປັບແປງໃຫ້ມັນດີຂຶ້ນ. ໂດຍສຳລັບງານໃນຄັ້ງນີ້ເນາະ ກໍຄືເປັນງານຄົບຮອບ 30 ປີຂອງບໍລິສັດຂອງພວກເຮົານັ້ນເອງ. ຈຸດປະສົງງານໃນມື້ນີ້ເນາະ ຄືບໍລິສັດເຮົາເປັນເຮັດບໍລິສັດກ່ຽວກັບອອກແບບ ຊຶ່ງຢູ່ກັບສັງຄົມລາວກັບປະເທດລາວມາ 30 ປີເນາະ. ຊຶ່ງງານໃນມື້ນີ້ເຮົາກໍໄດ້ເຊີນນັກອອກແບບທີ່ວ່າມີຊື່ສຽງຈາກປະເທດເພື່ອນບ້ານ ເພື່ອມາຖ່າຍທອດເປັນບົດຮຽນ ຫຼືວ່າຄວາມຮູ້ໃຫ້ກັບນັກອອກແບບຢູ່ທີ່ປະເທດເຮົາ ໂດຍເພື່ອໄປສືບຕໍ່ສານຕໍ່ກ່ຽວກັບວຽກງານຂອງແຕ່ລະທ່ານນັ້ນເອງ. ໂດຍຜົນງານທີ່ວ່າເຮົາຜ່ານມາ ເຮົາເຮັດມາຫາປັດຈຸບັນເນາະ ກໍຈະມີອອກແບບໃຫ້ກັບການບິນລາວ ລາວໂທລະຄົມ ໂດຍ ແລ້ວກໍດາວກາເຟ ແລ້ວກໍຍັງມີອອກແບບສະຖານທູດ ໂດຍ ຈະເປັນອອກແບບເປັນໂລໂກ້ໃຫ້ເພິ່ນ ແລ້ວກໍເຮົາກໍຈະຮັບໃຊ້ກ່ຽວກັບລັດຖະບານໃນງານຕ່າງໆ ແລ້ວກໍມີເປັນປ້າຍໂຄສະນາຫຍັງຕ່າງໆ ໂດຍ ງານຄັ້ງນີ້ຖືວ່າເປັນປີທຳອິດທີ່ໄດ້ຈັດງານພົບປະໃນການສ້າງສັນຜົນງານ ເພື່ອເສີມສ້າງແນວຄວາມຄິດຂອງນັກອອກແບບຮຸ່ນໃໝ່ ໃຫ້ເຂົາເຈົ້າໄດ້ມີແຮງບັນດານໃຈໃນການອອກແບບ ແລະ ສ້າງຜົນງານດ້ວຍຫຼາກຫຼາຍຮູບແບບທີ່ເປັນເອກະລັກສະເພາະຂອງຕົນ ໂດຍຜ່ານຫົວຄິດປະດິດສ້າງທີ່ປະສົມປະສານຫຼາກຫຼາຍສິລະປະເຂົ້າດ້ວຍກັນ. ງານຄັ້ງນີ້ຈັດໃນຕອນຄ່ຳຂອງວັນທີ 26 ມັງກອນ 2026 ທີ່ຜ່ານມາ, ໂດຍໄດ້ຮັບການສະໜັບສະໜູນສະຖານທີ່ຈັດງານຈາກໂຮງແຮມອີສຕິນ.